ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ ຢູ່ທີ່ໝູ່ບ້ານເຜົ່າຕົງເຫຼືອງ. ມື້ນີ້ກໍເປັນມື້ທີ່ອ້າຍເຟືອງເຮົາຊິໄດ້ກັບບ້ານລະພີ່ນ້ອງເອີຍເນາະ ເພາະມີເຫດຈຳເປັນທີ່ຕ້ອງໄດ້ກັບ. ດຽວບ່າວບຸນນຳຈະຖາມລາຍລະອຽດ ແລ້ວກໍເລົ່າສູ່ທຸກຄົນໄດ້ຟັງເນາະ. ໂອ້ ບໍ່ມີຜູ້ໃດຄົວກິນຊ່ວຍນ້ອງແລ້ວບາດນີ້ເນາະ ບໍ່ໃຫ້ຕັດຜົມບໍ່ຕັດ. ມື້ນັ້ນເຮົາອອກໄປ ໃຊ່ແລ້ວກໍ ມື້ນັ້ນມີອັນເຈົ້າໜ້າທີ່ຕຳຫຼວດຈັກຄົນກໍມານະ? ຫ້າຄົນ ຫ້າຄົນເນາະ. ການມານີ້ພີ່ນ້ອງເອີຍ ກໍຈະໄດ້ແຈ້ງໃຫ້ FC ຟັງແຫຼະ ບໍ່ນຶກວ່າ ເອົາ ບໍ່ເຫັນບ່າວເຟືອງ ແລ້ວຈະຫາວ່ານ້ອງບຸນນຳໄລ່ໜີຫັ້ນນະ ມັນ ໃຫ້ທຸກຄົນໄດ້ຟັງນຳກັນເນາະ. ຄືວ່າຕອນນີ້ກໍຖືວ່າ ໄປປ່ອນບັດເດ້ ເຂົ້າໄປປ່ອນບັດເດ້ ໃຫ້ໄດ້ເຂົ້າໄປປ່ອນບັດ ແລ້ວກໍທາງອ້າຍເຟືອງກໍຖືວ່າຈະໄດ້ໄປພັກຜ່ອນຢູ່ບ້ານຫຍັງເກາະ ບ້ານນາແວນ ບ້ານນາແວນ ຈົນກວ່າບ່າວບຸນນຳຈະແລ່ນບັດໃບຫຍັງສຳເລັດພີ່ນ້ອງເອີຍ. ໂອ້ ຍອມຮັບຖືກກົດດັນຫຼາຍພີ່ນ້ອງເອີຍ ກົດດັນອີ່ຫຼີ. ບ່າວບຸນນຳກະບໍ່ເຂົ້າໃຈເນາະພີ່ນ້ອງ ແຕ່ກະໄປຕາມກະບວນກົດໝາຍ. ອ້າຍເຟືອງກະໄປຢູ່ພຸ້ນກະຕັ້ງອົກຕັ້ງໃຈຖ້າເດີ ຢ່າໄປເລາະຢ່າໄປທ່ຽວ. ສ່ວນເຮັດຈັ່ງໃດ ລົດຊິເອົາກັບນຳບໍ່? ເອົາລົດຈັກໄປ ເອົາ ລົດຈັກໄປນະ ເອົາລົດຈັກໄປ ລົດເນີໄວ້ນີ້. ອັນຊັ້ນກໍຄ່ອຍໄປຄ່ອຍມາ ນ້ອງຈະແລ່ນເອກະສານໃຫ້ມັນສຳເລັດອີກຄັ້ງກ່ອນ. ຖືວ່າຖືກກົດດັນຫຼາຍພີ່ນ້ອງເອີຍເນາະ. ກະແນວໃດຊິພັດທະນາໄປກະກົດດັນກັນຂະໜາດພີ່ນ້ອງເອີຍ ແຕ່ກະບ່າວບຸນນຳຈະສູ້ສຸດທີ່ພີ່ນ້ອງເອີຍເນາະ. ສູ້ສຸດທີ່ ຄັນວ່າ ໂອ້ ແນວໃດກະບໍ່ໄຫວ ແນວໃດກະບໍ່ໄດ້ ແນວໃດກະບໍ່ຖືກ ຊີ້ກະຊິແມ່ນ ອາດຊິໄດ້ລານວມເດ້ພີ່ນ້ອງເອີຍເນາະ. ໃຜຊິມາຢູ່ກະຢູ່ ໃຜຊິແທນກະແທນ ມັນວ່າຈັ່ງຊັ້ນເດ້. ບ່າວບຸນນຳກະມີຄອບມີຄົວ ບ່າວບຸນນຳກະຕ້ອງມີອະນາຄົດທີ່ໄກກວ່ານີ້. ຄິດວ່າມາພັດທະນາຮອດຊ່ຳນີ້ລະ ພາກລັດຂັ້ນເທິງເພິ່ນກະຊ່ວຍ ມີໄຮ່ມີນາ ມີດິນເນາະ ບໍ່ແມ່ນມີໄຮ່ມີນາເດ້ພີ່ນ້ອງ ມີດິນເຮັດໄຮ່ເຮັດນາ ມີດິນສ້າງຫໍສ້າງເຮືອນ ມີຫໍມີເຮືອນໝົດລະ. ຄັນວ່າໜັກໜາສາຫັດຫຼາຍ ບ່າວບຸນນຳກະປ່ອຍຄືກັນເດ້ພີ່ນ້ອງເອີຍເນາະ. ດຽວນີ້ມີສອງທາງທີ່ພີ່ນ້ອງທີ່ວ່າຕ້ອງໄດ້ກົດດັນກັນ ກໍຄືການພັດທະນາ ແລ້ວກະບໍ່ເຂົ້າໃຈວ່າມັນເປັນຈັ່ງໃດ. ບ່າວບຸນນຳກໍໄດ້ປະສານທາງເມືອງລະ ທາງແນວຕັ້ງເຮົານີ້ແຫຼະພີ່ນ້ອງເອີຍ ກໍຄືທາງວຽກງານແນວລາວສ້າງຊາດນີ້ແຫຼະ. ບ່າວບຸນນຳກໍຂອບແລ້ວເດ້ ຄັນວ່າບໍ່ໄຫວແທ້ກໍຈຳເປັນຕ້ອງໄດ້ຖອຍເດ້. ຄືດຽວນີ້ນີ້ ເວົ້າຄວາມໝົດຊະ ຢາອີ່ຫຍັງຕ່າງ ຫາປັບຂະໜາດ ຫາຫຍັງທຸກຢ່າງນະພີ່ນ້ອງ ຈົນບີບຈົນວ່າ ຈົນບໍ່ມີໂອກາດທີ່ຈະໄດ້ຂາຍ ບໍ່ໃຫ້ມີໂອກາດໄດ້ໄປຂາຍທາງອື່ນ ໃຫ້ຂາຍແຕ່ຢູ່ນີ້ ການໂຄສະນາກໍບໍ່ໃຫ້ເກີນຂອບເຂດ. ອ້າວ ມັນກະຈຳເປັນແຫຼະພີ່ນ້ອງເອີຍເນາະ. ຄັນເຮົາບໍ່ໄດ້ໂຄສະນາ ເຮົາບໍ່ໄດ້ ດຽວນີ້ຫຼາຍຄົນກໍຄິດວ່າເຮົາເຊົາຜະລິດຢາເດ້ພີ່ນ້ອງເອີຍ ເນາະ. ແລ້ວກະຈັ່ງຊີ້ແຫຼະ ໃຫ້ໄດ້ຂາຍນີ້ ຢູ່ຫ່າງໄກສອກຫຼີກ ມັນໃຜຊິມາຊື້ ຖ້າບໍ່ໂຄສະນາຂາຍບ່ອນນັ້ນບ່ອນນີ້ ທັງທີ່ວ່າທຸກຢ່າງບ່າວບຸນນຳກໍແລ່ນຈົນສຸດທີ່ລະ. ທຸກຢ່າງມັນ ບ່າວບຸນນຳກົດດັນຫຼາຍພີ່ນ້ອງ ບອກຕົງໆເລີຍ. ນີ້ແຫຼະ ຢາກມາແຈ້ງໃຫ້ FC ທຸກຄົນໄດ້ຮູ້ວ່າອ້າຍເຟືອງຈະໄດ້ກັບບ້ານນາແວນກັນມື້ນີ້ລະ. ຄັນເອົາລົດໃຫຍ່ໄປເນີ ສະວ່າ ຂັບກໍບໍ່ຖະໜັດ ຂະໜາດຂັບອອກນອກກໍຍັງບໍ່ໄດ້ເທື່ອເນາະ. ທີ່ຜ່ານມາກໍຄິດວ່າຊິໄດ້ ເອົາໄປມາກໍແມ່ນ ນີ້ ຈັ່ງຊີ້ແຫຼະ ຖ່າຍກໍໝຸ່ນ. ແຕ່ວ່າເອົາໄປ ບ່າວບຸນນຳກໍບໍ່ວ່າເນາະ ແຕ່ສາວລີວ່າລາວເປັນຫ່ວງ ເພາະອ້າຍເຟືອງກິນເຫຼົ້າແລ້ວ ລາວຊິໂຄສະນາຈີອັນນັ້ນ ມັນຊິຮ້າຍກວ່າເກົ່າ. ກໍຊິໄດ້ໄປແລ່ນໃບຢ່າຮ້າງໃຫ້ທາງສາວລີນີ້ພີ່ນ້ອງເອີຍ ຈະເຮັດໃບມອບສິດໃຫ້ທາງສາວລີ. ໃນການທີ່ວ່າມອບສິດໃຫ້ທາງເຈົ້າໜ້າທີ່ເນາະ. ໃຫ້ກຳລັງໃຈໄປນຳກັນພີ່ນ້ອງເອີຍ. ຖ້າບ່າວບຸນນຳບໍ່ໄຫວເມື່ອໃດ ບ່າວບຸນນຳຈະນຳສະເໜີທາງຂັ້ນເທິງ ເປີດກອງປະຊຸມ ແລ້ວກໍຊິຈາກໄປ. ຢາບໍ່ໄດ້ຂາຍ ມັນພາບຕົງເລື່ອງຕາຍ ມັນບໍ່ມີເງິນຊື້ເຂົ້າກິນ. ໂອ້ ແມ່ນລະ ບໍ່ຮ້ອນ. ດຽວນີ້ຄົນມາເຕັມພີ່ນ້ອງເອີຍ ຄົນມາເຕັມ ແຕ່ວ່າບໍ່ມີລາຍໄດ້ ຈັ່ງຊີ້ແຫຼະ. ຄັນວ່າພໍຈະມີລາຍໄດ້ໜ້ອຍໜຶ່ງ ກໍສະວ່າມາກັກມາຫ້າມເຮົາ. ກໍຈຳເປັນເດ້ພີ່ນ້ອງ ຄັນວ່າບໍ່ໄຫວ ບ່າວບຸນນຳກໍຊິໄດ້ຮຽກເອີ້ນກັນມາປະຊຸມ ແລ້ວກໍເຊັນມອບຫັ້ນລະເດ້ພີ່ນ້ອງເອີຍ. ສ່ວນອ້າຍເຟືອງບໍ່ທ່າຢ້ານ ອ້າຍເຟືອງ ຖ້າວ່ານ້ອງບໍ່ຢູ່ນີ້ ອ້າຍມາຊ່ວຍນ້ອງກະໄດ້ຫຍັງກັບຄືນ ກະໄດ້ລົດ ໄດ້ລົດກັບຄືນ. ສ່ວນແຕ່ລະເດືອນນ້ອງກໍຊິໄດ້ຖ່າຍຄລິບຊຳລະໃຫ້ດອກ ເດືອນລະ 3 ລ້ານປາຍ. 3 ລ້ານປາຍຖືກເທົ່າໃດ? ສາມ ຈັກພັນວະ? ຫົກ ຫົກຫ້າ 30 ຫົກຫົກ 36 ເດືອນ 6,000 ປາຍເນາະ. ເດືອນ 6,000 ປາຍ ເຮັດຄລິບຊ່ວຍເຫຼືອ ເຮັດຄລິບຫາຢູ່ຫາກິນທໍ່ແຮງລະ. ຄັນເຮົາບໍ່ໄດ້ລ້ຽງຈຸນີ້ໃດ ແມ່ນບໍ່? ອັນນີ້ນີ້ຄົນບໍ່ຈັກຂອງຢູ່ຂອງກິນ ບໍ່ຈັກເຂົ້າດຳຊ້ຳປາ ອອກຕະຫຼາດ ຄັນວ່າຄົບກໍມື້ລະລ້ານປາຍ ເດືອນໜຶ່ງກໍ 30 ປາຍລ້ານ. ຄິດສະເລ່ຍ ຄັນເຮົາບໍ່ໄດ້ເງິນ 50 ລ້ານນີ້ ເຮົາຈະບໍລິຫານບໍ່ໄດ້. ຕອນນີ້ບ່າວນຳຍອມແລ້ວເດ້ ຄັນວ່າກົດດັນ ອັນໃດກໍກົດດັນພີ່ນ້ອງເອີຍ. ບ່າວເຟືອງມາຢູ່ນີ້ກໍບໍ່ໄດ້. ມື້ນັ້ນບ່າວນຳກໍເຂົ້າປ່າ ເຈົ້າໜ້າທີ່ເພິ່ນກໍລົງມາເຮັດບົດບັນທຶກໃຫ້ອ້າຍເຟືອງກັບບ້ານ. ຈຳໂປລະຕິ? ໜຶ່ງ ໄປບ້ານ ໄປອັນນ່າ ປ່ອນບັດ ແລ້ວກໍສອງມາໃຫ້ນ້ອງຫັ້ນຂຶ້ນໄປຫາຢູ່ແຂວງພຸ້ນ ລົມເລື່ອງອັນນີ້ ເປັນເດີ ຄັນວ່າຊິເອົາສາວລີແຫຼະ ໃຫ້ນ້ອງຂຶ້ນໄປປຶກສາຢູ່ເມືອງພຸ້ນ ເຮັດຕາມກົດໝາຍ ໄປສູ່ຂໍ ບ່າວບຸນນຳ ບ່າວບຸນນຳກໍຊິໄດ້ກຽມວ່າເລື່ອງອັນນັ້ນແຫຼະ ໃບມອບສິດໃຫ້ທ້າວໄລຫັ້ນໄປເຊັນຢູ່ຄຸມຂັງພຸ້ນເດ້ນີ້. ເຊັນແລ້ວ ແລ້ວກໍມາຈີກໃບຢ່າຮ້າງ ອ້າຍເຟືອງກໍຊິໄດ້ແມ່ນ ກໍຊິນຳສະເໜີວ່າໃຫ້ເຟືອງຫັ້ນມາຂໍ ບາດນີ້ ຂໍກໍເຮັດເລັກໆນ້ອຍໆ ພໍແຕ່ເປັນຮີດເປັນຄອງ ພີ່ນ້ອງ. ບ່າວບຸນນຳບໍ່ມີເງິນລະ ໃຫ້ເຂົ້າໃຈເດີ. ທີ່ດີແທ້ນີ້ມາຂໍກໍແມ່ນເອົາທາງພີ່ນ້ອງ ທາງອັນນັ້ນ ໂອ້ ກຽມມາ ໂອ້ ບາດນີ້ກຽມມາ ກຽມເງິນກຽມຄຳມາແດ່ ມາຊື້ເຫຼົ້າຊື້ເບຍ ມາເຮັດສູ່ອູ່ສູ່ຂວັນຫັ້ນແຫຼະ ວ່າຊັ້ນຊະ. ນ້ອງກໍຊິເປັນອັນ ສ່ຳກັບເປັນພໍ່ເຖົ້າໄດ໋ດຽວນີ້ນະ. ກໍຊິເຮັດຄືເກົ່າແຫຼະ ຄືເກົ່າມັນ ຄືວ່າແຫຼະ ຊ່ວງນັ້ນເຮົາມີລາຍໄດ້ແດ່ ຊ່ວງນັ້ນນະເນາະ ເຮົາກໍພໍເຮັດໄດ້ ຢູທູບເຮົາກໍພໍມີໄດ້ ອັນນີ້ມັນບໍ່ມີນະ. ຢູທູບກໍເງິນກໍບໍ່ຂຶ້ນແຫຼະພີ່ນ້ອງເອີຍ. ກໍຊິເຮັດສຸດທີ່ ຄັນເຮັດສຸດທີ່ ຄັນເຮັດສຸດທີ່ບໍ່ໄດ້ ວ່າຊັ້ນຊະ. ຄັນເຮົາອອກຈາກນີ້ ຄັນສາວລີມັກ ອັນ ມັກເຈົ້ານະ ສາວລີໄປຫາເຈົ້າກໍເອົາຢູ່ພຸ້ນເລີຍ ເຮັດແນວໃດ? ເຮົາຢູ່ນີ້ມັນບໍ່ມີໃຜດູແລເດ້. ຄັນນ້ອງອອກໄປຈາກນີ້ນະ ຫ່າງແລ້ວແຫຼະນີ້. ບໍ່ມີໃຜຢູ່ເດ້ ຕົ້ນສັດຜູ້ເຖົ້າດອກ. ຜູ້ອື່ນມາຢູ່ບໍ່ໄດ້ດອກ ເຂົາບໍ່ສາມາດ ແບບວ່າບໍ່ສາມາດແນວນີ້ ອັນຄົວຢູ່ຄົວກິນຫັ້ນ. ຄັນຜູ້ອື່ນມາຢູ່ບໍ່ໄດ້ຮອດເດືອນໜຶ່ງ ເດືອນໜຶ່ງ ໂອ້ຍ ໜີແລ້ວ ເຂົາບໍ່ຮ້ອນອັນນະເນາະ. ຄືອ້າຍເຟືອງລາວເຂົ້າໃຈເດ້ພີ່ນ້ອງ ລາວຮູ້ວ່າ ລ້າງຖ້ວຍລ້າງບ່ວງຄົວກິນ ແຕ່ໄປເອີ້ນເຂົາມາກິນຫັ້ນ ໂອ້ຍ ເຂົ້າບໍ່ທັນດອກ. ແມ່ນລະ ໄດ້ເດືອນໜຶ່ງແຕກສະໝົດລະ. ກາຍສອງອ້າຍນ້ອງເຮົານີ້ ໂອ້ ບໍ່ມີຜູ້ທົນ. ຍາກຫຼາຍກໍຊິໄດ້ປ່ອຍມືເດ້ ນ້ອງກໍໄດ້ ສຸດທີ່ແລ້ວເດ້. ຜູ້ເພິ່ນພັດທະນາເພິ່ນກໍເຂົ້າໃຈເຮົາພີ່ນ້ອງເອີຍ ແຕ່ກໍມີບາງພາກສ່ວນທີ່ຍັງບໍ່ເຂົ້າໃຈຕໍ່ແນວທາງ. ຄັນບ່າວບຸນນຳໄດ້ອອກໄປຈາກນີ້ລະຍາກລະເດ້ພີ່ນ້ອງເອີຍ. ບາງຄົນບໍ່ຮູ້ວ່ານ້ອງຫັ້ນມາຢູ່ນີ້ໄດ້ກິນເງິນເດືອນເດ້ ບາງຄົນ. ໄປຈິງຫາໄດ້ຫຍັງເນາະ. ຂວດພຸ້ນຂວດພີ້. ບາງຄົນວ່ານ້ອງໄດ້ມາຢູ່ນີ້ ມີເງິນເດືອນເຂົາໃຫ້. ເອີຍ ເຮົາມາຢູ່ນີ້ບໍ່ເຫັນຊິມີເງິນເດືອນ. ມີແຕ່ເງິນອັນ ເຕັງຫາໄດ້ ຖ່າຍຄລິບວາກໆນີ້ແຫຼະ. ມາກໍມາລ້ຽງມາເກືອເຂົານັ້ນນີ້ນັ້ນແຫຼະເອີຍ. ຄົນເຂົາບໍ່ຮູ້ນະ. າຄິດວ່າມາຢູ່ໄດ້ເງິນ ເຂົາແລະເອົາເງິນເດືອນໃຫ້ ຕົວຈິງເຂົາບໍ່ໃຫ້. ຄົນມັນ ສຸດທີເດີ ເຊີນນ້ອງ ໃຫ້ອ້າຍໄປພັກຜ່ອນຖ້າ ແລ້ວນ້ອງກໍຊິແລ່ນບັດແລ່ນໃບຫັ້ນ. ຄັນວ່ານ້ອງວ່າ ແຕ່ນ້ອງເຊື່ອໝັ້ນ ຂະໜາດພໍ່ຕ້ອງເຫຼືອຢູ່ປ່າກໍຍັງໄດ້. ໄດ້. ຂະໜາດວ່າສ່ຳນີ້ນີ້ນະ ຈົນຮອດຈຸດນີ້ລະ ຄັນນ້ອງໄດ້ບອກວ່າເອີ້ນກັນມາເປີດກອງປະຊຸມນ້ອຍຢູ່ນີ້ລະ ມີບັນຫາແລ້ວແຫຼະ. ຄັນນ້ອງເອີ້ນມາແລ້ວກໍແມ່ນປຶກສາຫາລື ນ້ອງກໍໄປວັບໂລດເດ້. ຢູ່ບ້ານ ອ້າຍກໍຢູ່ບ້ານ. ບາງເທື່ອນີ້ເວົ້າຄວາມໝົດຊະ ຄັນຂ້ອຍຢູ່ບ້ານນະ ຢູ່ອັນນີ້ ເຂົາລົງໄປຢູ່ນຳ ຂ້ອຍກໍຊິລ້ຽງຄືເກົ່າ. ພໍ່ເຖົ້າແມ່ແພດ ເຂົາກໍຈະລ້ຽງ ຂ້ອຍກໍຈະໃຫ້ຢູ່ຄືເກົ່າ. ຂ້ອຍກໍບໍ່ໄດ້ຖິ້ມເຂົາ. ຄັນວ່າຊິເອົາແທ້ເອົາວ່ານີ້ ແຕ່ວ່າຜູ້ໃດໄປນຳເຮົາໄດ້ ເອົາໄປ. ບາງຄົນຄິດວ່າເຮົາສ້າງຫຼາຍນີ້ເດ້ ເຮົາສ້າງໄວ້ຫຼາຍແລ້ວ ຢ້ານອັນຄົນຊິມາຢູ່ ຫຼືຢ້ານວ່ານ້ອງຊິ ບ້ານເຮົານີ້ຊິໄລ່ເອົາເງິນເອົາຄຳຄືນ. ຄິດຈັ່ງໃດ? ເຮົາບໍ່ໄດ້ຄິດແນວນັ້ນ. ເຮົາສ້າງເພື່ອໃຫ້ເປັນບ້ານຂອງເຂົາ. ທຸກສິ່ງທຸກຢ່າງເຮົາມອບໃຫ້ເຂົາລະ. ໃຈຄົນນີ້ມັນກໍຕ່າງກັນເນາະ. ໂອ້ຍ ຕາຍ ຕາຍ ຕາຍວ່າ. ສາວລີກໍຊິໄດ້ໂອ້ລົມ. ໂອ້ ຫຍັງກໍສາວລີວ່າ ຄັນອ້າຍເຟືອງບໍ່ຢູ່ ຊິໄປແຂນຄໍຕາຍ ໄປເຮັດໄດ້ວ່າລີ. ເຮັດອັນນີ້ບໍ່ເອົາເດ້ ເຮັດນີ້ອ້າຍບໍ່ມັກ ອ້າຍບໍ່ຢູ່ກໍວ່າ ຂີ້ຢ້ານເດ້. ອ້າຍຂອງກິນເຂົ້າມັນສຸກແລ້ວນະ. ເຮີ້ຍ ສູ້ໆເດີອ້າຍເຟືອງເດີ ສູ້ໆ. ນ້ອງຈະແລ່ນທຸກຢ່າງໃຫ້ມັນສຳເລັດ. ຖ້າວ່ານ້ອງແລ່ນບໍ່ສຳເລັດ ນ້ອງກໍຊິຂໍຄຳຄິດເຫັນຈາກຂັ້ນເທິງ ສາຍຕັ້ງຕ່ຳ ສາຍຕັ້ງສາຍຂວາງຫັ້ນແຫຼະພີ່ນ້ອງເອີຍ. ຈັ່ງຊີ້ແຫຼະພີ່ນ້ອງເອີຍ ອ້າຍເຟືອງມາຢູ່ນຳບ່າວບຸນນຳ ກໍມາຊ່ວຍບ່າວບຸນນຳເດ້. ບໍ່ມີໃຜດອກມາເຮັດແທນບ່າວບຸນນຳໄດ້. ບ່າວບຸນນຳມີໜ້າທີ່ຫາ ອ້າຍເຟືອງຜູ້ຊ່ວຍ. ຄັນຕັດອ້າຍເຟືອງອອກນີ້ກໍສະແດງວ່າຕັດກຳລັງ ບໍ່ເຂົ້າໃຈໃນການພັດທະນາເທົ່ານັ້ນ. ໂອ້ຍ ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສຳບາຍດີ.